າຍດີທຸກໆຄົນ, ອັນນີ້ແມ່ນສວນຫຼັງບ້ານຂອງຂ້ອຍເນາະ, ຊິພາມາເບິ່ງ. ຂ້ອຍມັກປູກດອກໄມ້. ອັນນີ້ກະມັນບໍ່ໄດ້ອອກດອກ ແຕ່ວ່າມັນທົນໄດ໋. ຂ້ອຍປູກປີກາຍນີ້ ເວລາຍາມໜາວຂ້ອຍກະເອົາເຂົ້າໄປໃນເຮືອນເນາະ. ອັນນີ້ກະຜັກ, ຂ້ອຍມັກຜັກ. ອັນນີ້ດອກກຸຫຼາບ ປົ່ງແລ້ວດອກກຸຫຼາບນະ. ຂ້ອຍຊິພາມາເບິ່ງ ອັນນີ້ນີ້ແມ່ນດອກດາວເຮືອງ ເຮົາປູກປີກາຍນີ້. ບາດນີ້ເວລາແກ່ນມັນຫຼົ່ນນີ້ ມັນປົ່ງຫຼາຍຍາມນີ້ນະ. ຊິ ອັນນີ້ກະດອກດາວເຮືອງ ອັນນີ້ນະ ເຮົາປູກປະມານ ແກ່ນມັນຫຼົ່ນເນາະ ມັນຫຼົ່ນນີ້ເດືອນ 11 12 ເນາະ ເຮົາກະປະໃຫ້ມັນແຫ້ງແລ້ວມັນຫຼົ່ນ. ເວລາຍາມນີ້ນີ້ມັນກະປົ່ງເອງມັນເດ້. ແຕ່ວ່າມັນຈະອອກດອກປະມານເດືອນ ຊິ ດອກດາວເຮືອງ ປະມານເດືອນ 9 ເດືອນ 10 ນີ້ມັນຈະອອກດອກຫຼາຍ. ທາງຫຼັງບ້ານນີ້ນີ້ເປັນສີເຫຼືອງໝົດເລີຍ. ອັນນີ້ກະດອກກຸຫຼາບ ຍາມນີ້ນີ້ດອກກຸຫຼາບປົ່ງ ເດືອນ 4 ເດືອນ 5 ນີ້ດອກກຸຫຼາບປົ່ງ. ດອກດາວເຮືອງນີ້ ຂ້ອຍມັກດອກດາວເຮືອງ ເພາະວ່າຫຍັງ ມັນປູກງ່າຍຫັ້ນນະ ແລ້ວມັນກະທົນທານ ຍາມຮ້ອນນີ້ມັນທົນ ແລ້ວມັນອອກດອກເນາະ. ຄົນລາວເຮົາກະເອົາດອກດາວເຮືອງນີ້ໄປບູຊາເດ້. ຂ້ອຍມັກດອກດາວເຮືອງນີ້ ແລ້ວມັນກະມີກິ່ນຫອມ ຂ້ອຍມັກກິ່ນຂອງມັນນະ. ນີ້ກະດອກກຸຫຼາບ. ຄັນວ່າເວລາມັນປົ່ງອອກດອກນີ້ ຂ້ອຍຊິຖ່າຍມາໃຫ້ພວກເຈົ້າເບິ່ງອີກເດີ້.